ມີການຜັນຜວນຕະຫຼອດເວລາ, ອາກາດກໍຄາດເດົາໄດ້ຍາກ, ສິນຄ້າກະສິກຳມີການແຂ່ງຂັນສູງ, ຕັ້ງໃຈປູກມາເກືອບປີ ແຕ່ຮອດຍາມເກັບກ່ຽວພັດບໍ່ມີບ່ອນຂາຍ, ຫຼືບາງປີຜົນຜະລິດດີ ແຕ່ລາຄາພັດຕົກຕ່ຳບໍ່ກຸ້ມທຶນ. ຈະດີກວ່າບໍ່ ຖ້າເຮົາສາມາດວາງແຜນການຜະລິດໃຫ້ມີຕະຫຼາດຮອງຮັບທີ່ແນ່ນອນ? ນີ້ຄືທີ່ມາຂອງກະສິກຳແບບມີສັນຍາ. ມັນຄືການຈັບມືກັນລະຫວ່າງຊາວກະສິກອນ ແລະ ຜູ້ຊື້ ເພື່ອຕົກລົງເງື່ອນໄຂການຜະລິດ, ລາຄາ ແລະ ການຊື້ຂາຍໃຫ້ເປັນທຳ ແລະ ສອດຄ່ອງຕາມກົດໝາຍ. ສັນຍານີ້ບໍ່ແມ່ນພຽງແຕ່ເຈ້ຍໃບດຽວ, ແຕ່ແມ່ນຂົວຕໍ່ທີ່ພາໃຫ້ຊາວກະສິກອນເຂົ້າເຖິງປັດໄຈການຜະລິດ, ທຶນ, ເຕັກໂນໂລຊີໃໝ່ໆ ແລະ ມາດຕະຖານທີ່ຕະຫຼາດຕ້ອງການ, ຊຶ່ງອົງປະກອບຫຼັກໆກໍມີທັງທີ່ດິນ, ແຮງງານ, ທຶນ, ເຕັກນິກ ແລະ ການຕະຫຼາດ. ທີ່ສຳຄັນ, ທັງສອງຝ່າຍຕ້ອງເຮັດດ້ວຍຄວາມສະໝັກໃຈ ແລະ ມີເປົ້າໝາຍທີ່ຊັດເຈນ ເພື່ອໃຫ້ປະຕິບັດໄດ້ແທ້ໃນທາງປະຕິບັດ. ຄູ່ສັນຍາຝ່າຍໃດໜຶ່ງຕ້ອງປະກອບມີສອງອົງປະກອບຂອງສັນຍາກະສິກຳສອງຢ່າງຂຶ້ນໄປ, ບໍ່ວ່າຈະເປັນທີ່ດິນ, ແຮງງານ, ປັດໄຈການຜະລິດ, ເຕັກນິກ, ດັ່ງນີ້ເປັນຕົ້ນ. ເນື້ອໃນສັນຍາປະກອບມີເນື້ອໃນຕົ້ນຕໍດັ່ງຕໍ່ໄປນີ້. ໜຶ່ງ, ວັນ, ເວລາ ແລະ ສະຖານທີ່ເຮັດສັນຍາ. ສອງ, ຊື່ນາມສະກຸນ ແລະ ບ່ອນຢູ່ຂອງຄູ່ສັນຍາ. ສາມ, ເປົ້າໝາຍສັນຍາ, ລາຄາ, ກຳນົດເວລາປະຕິບັດ, ການຊຳລະ ແລະ ການນຳສົ່ງສິນຄ້າ. ສີ່, ສະຖານທີ່ສົ່ງມອບສິນຄ້າ, ປະລິມານ ແລະ ຄຸນນະພາບຂອງສິນຄ້າ. ຫ້າ, ສະຖານທີ່ປະຕິບັດສັນຍາ ແລະ ພັນທະໃນການແຈ້ງໃຫ້ກັນຊາບ. ຫົກ, ການຄ້ຳປະກັນການປະຕິບັດສັນຍາ. ເຈັດ, ສິດ ແລະ ພັນທະຂອງຄູ່ສັນຍາ, ຜົນສະທ້ອນຂອງການລະເມີດສັນຍາ. ແປດ, ຮູບການ ແລະ ອົງການແກ້ໄຂຂໍ້ຂັດແຍ່ງ. ເກົ້າ, ເງື່ອນໄຂການປ່ຽນແປງ ແລະ ການສິ້ນສຸດສັນຍາກ່ອນກຳນົດ. ສຳລັບຊາວກະສິກອນ, ການມີສັນຍາໝາຍເຖິງຄວາມອຸ່ນໃຈ, ທ່ານຈະມີ ໜຶ່ງ, ມີຕະຫຼາດຮອງຮັບແນ່ນອນ, ບໍ່ຕ້ອງກັງວົນວ່າຜະລິດແລ້ວຈະບໍ່ໄດ້ຂາຍ. ສອງ, ລາຄາຊັດເຈນ, ຫຼຸດຄວາມສ່ຽງຈາກການຜັນຜວນຂອງຕະຫຼາດ. ສາມ, ໄດ້ຮັບການສະໜັບສະໜູນເຊັ່ນ ແນວພັນ, ຝຸ່ນປຸຍ, ເງິນທຶນ ຫຼື ຄຳແນະນຳທາງວິຊາການ. ສີ່, ເພີ່ມທັກສະການຜະລິດ, ເຮັດໃຫ້ສິນຄ້າມີຄຸນນະພາບສູງ ແລະ ສາມາດເຂົ້າຕະຫຼາດໃຫຍ່ໄດ້. ຫ້າ, ໄດ້ລາຍຮັບຫຼາຍກວ່າທີ່ບໍ່ມີສັນຍາ. ໃນມຸມຂອງຜູ້ປະກອບການ ຫຼື ບໍລິສັດ, ສັນຍານີ້ຄືການສ້າງຄວາມໝັ້ນຄົງໃຫ້ທຸລະກິດ. ທ່ານຈະມີ ໜຶ່ງ, ມີແຫຼ່ງວັດຖຸດິບທີ່ໝັ້ນຄົງ ແລະ ບໍ່ຕ້ອງກັງວົນຊອກຫາເນື້ອທີ່ການຜະລິດ. ສອງ, ຄວບຄຸມຄຸນນະພາບໄດ້ຕາມມາດຕະຖານ. ສາມ, ສາມາດວາງແຜນການຕະຫຼາດ ແລະ ການສົ່ງອອກລ່ວງໜ້າໄດ້. ສີ່, ຫຼຸດຕົ້ນທຶນ ແລະ ເວລາຊອກຫາຜົນຜະລິດ. ຫ້າ, ມີກຳໄລຫຼາຍຂຶ້ນ. ຕົວຢ່າງຈາກບໍລິສັດ ແລະ ສະຫະກອນຊາວສວນໃຈກາເຟ. ເຂົາເຈົ້າຮ່ວມມືກັນປູກກາເຟອິນຊີຄຸນນະພາບສູງ. ສັນຍາກຳນົດວ່າ ບໍລິສັດສະໜອງແນວພັນ ແລະ ຈ່າຍເງິນຊື້ກາເຟລ່ວງໜ້າກ່ອນ 50% ຂອງມູນຄ່າທັງໝົດ. ພາຍຫຼັງສິນຄ້າຮອດສາງທັງໝົດ, ບໍລິສັດຈະຈ່າຍເງິນສ່ວນທີ່ເຫຼືອໃຫ້ຕື່ມອີກ. ຊາວກະສິກອນຜະລິດຕາມມາດຕະຖານອິນຊີ ແລະ ນຳໃຊ້ແນວພັນທີ່ບໍລິສັດສະໜອງໃຫ້ຢ່າງເຄັ່ງຄັດ. ຜົນດີຄື ຊາວກະສິກອນມີລາຍຮັບຄົງທີ່ ແລະ ບໍລິສັດກໍມີກຳໄລຫຼາຍຂຶ້ນຈາກການຂາຍສິນຄ້າຄຸນນະພາບສົ່ງອອກ. ການເຮັດສັນຍາກະສິກຳເນາະ ກໍມີຜົນປະໂຫຍດຕໍ່ຊາວກະສິກອນຫຼາຍເນາະ ຄືເຮົາຈະໄດ້ຮັບເມັດພັນລ່ວງໜ້າ, ຈະມີຕະຫຼາດທີ່ໝັ້ນຄົງເນາະ, ມີລາຍໄດ້ທີ່ໝັ້ນຄົງ ແລ້ວກະບໍ່ກັງວົນເນາະວ່າຜົນຜະລິດຂອງພວກເຮົາຜະລິດອອກມາແລ້ວວ່າຈະບໍ່ໄດ້ຂາຍເນາະ. ກະຜ່ານມາຫັ້ນເນາະ ພວກເຮົາເຮັດກະສິກຳແບບທີ່ບໍ່ມີສັນຍາເນາະ ກະຖືວ່າສົ່ງຜົນກະທົບຕໍ່ຊາວກະສິກອນຫຼາຍເນາະ, ກະເຮັດໃຫ້ຜົນຜະລິດຂອງພວກເຮົາຫັ້ນ ກະເອີ້ນວ່າບໍ່ມີຕະຫຼາດທີ່ແນ່ນອນ, ເຮັດໃຫ້ລາຍໄດ້ກະບໍ່ແນ່ນອນ. ແຕ່ກ່ອນຈະເຊັນສັນຍາ, ຢ່າລືມກວດເຊັກໃຫ້ລະອຽດ, ບໍ່ວ່າຈະເປັນເລື່ອງລາຄາ, ມາດຕະຖານສິນຄ້າ ແລະ ໃຜເປັນຜູ້ຮັບຜິດຊອບຫາກເກີດຄວາມສ່ຽງ, ເພາະກະສິກຳແບບມີສັນຍາ ຄືເຄື່ອງມືທີ່ຈະຊ່ວຍໃຫ້ເຮົາເຕີບໃຫຍ່ ແລະ ຍືນຍົງໄປນຳກັນ. ກະສິກຳແບບມີສັນຍາ ຄືເຄື່ອງມືສຳຄັນໃນການເຊື່ອມໂຍງຊາວກະສິກອນເຂົ້າກັບຕະຫຼາດ, ສ້າງຜົນປະໂຫຍດເພີ່ມໃຫ້ແກ່ຜູ້ຜະລິດ ແລະ ຜູ້ປະກອບການຢ່າງຍືນຍົງ.